ວັດດີຄັບ ສະຫວັດດີ FC ທຸກຄົນທີ່ເຂົ້າມາດູຊ່ອງຂອງແພງບ້ານນາຄັບຜົມ. ມາ ຫຼັງຈາກທີ່ວ່າເຮົາ ເບັດໄມ້ເຮົາຊິເຮັດປູກໄວ້ປະມານ 2 ທິດປາຍພີ່ນ້ອງຄັບຜົມ. ໄມ້ກໍເລີ່ມຫ່ຽວເລີ່ມແຫ້ງແດ່ແລ້ວ ແຂວນໄວ້ໃນນີ້ ພີ່ນ້ອງເຫັນບໍ່? ໃນໂປມມັນນີ້ແຫຼະ. ມື້ນີ້ວ່າຊິມາຫຼອມນະ ມື້ນີ້ຊິມາຫຼອມໄວ້ຖ້ານະ. ມັນໜ້າຈະຫຼອມໄດ້ແລ້ວແຫຼະ ມັນເລີ່ມແຫ້ງເລີ່ມສະໝັງແລ້ວແຫຼະ. ເອົາເຫຼັກມາແຕ່ເຮືອນພີ່ນ້ອງ ແກ່ເຫຼັກມາແຕ່ເຮືອນ ເຫຼັກເສັ້ນນີ້ແຫຼະ ຈອດຕໍ່ກັນ. ເຫຼັກບໍ່ໄດ້ຍາວປານໃດດອກ ແຕ່ເຮົາຈອດຕໍ່ໃຫ້ມັນຍາວ. ກຳລັງດັງໄຟຢູ່ຕອນນີ້ພີ່ນ້ອງ ຄຶ້ມໆຢູ່ນະ. ແລ້ວກະຊິຄ່ອຍເຜົາ ຄ່ອຍເອົາລົນໄຟໄປ ແລ້ວກະຄ່ອຍເອົາມາຊີ ຄ່ອຍເອົາມາປຸນນະ. ເຮົາບໍ່ໄດ້ປຸນໃສ່ສະຫວັນພີ່ນ້ອງ. ອັນໃດເຫຼັກເຮົາ ສ່ວນອັນນີ້ກະຍັງບໍ່ໄດ້ເອົາລົງຢູ່ ຊິເອົາຂຶ້ນໄປເອົາລົງດຽວນີ້ແຫຼະພີ່ນ້ອງ. ສ່ວນລຳນີ້ແມ່ນຄັນກະຕອງຂອງພີ່ອ້າຍ ເບັດໄວ້ເຮັດຄັນກະຕອງ. ຄວາຍກະບໍ່ໄດ້ອອກໄປທາງໃດໄດ໋ ຜູກແຖວໆນີ້ແຫຼະ. ຊື່ແດ່ແຫຼະພີ່ນ້ອງເອີຍ ອັນເດ ໄດ້ສ່ຳນີ້ແຫຼະ. ຝົນກະຊິຕົກມາແລ້ວ ດຽວຊິເອົາລົງມາຊີ ເຮົາຊິເອົາໄປຊີໃສ່ພຸ້ນແຫຼະ ລົດພຸ້ນແຫຼະ. ບ່ອນໃດມັນທ່ຽງໆຊື່ໆ ເຮົາຊິຊີຊັ້ນນະ ຄັນບໍ່ເອົາໃສ່ລົດກະໄດ້. ໄປ ດຽວເອົາລົງກ່ອນ ສອງເສັ້ນໄດ໋ນີ້ ຍັງບໍ່ຂາດຢູ່. ໄມ້ເຮົາເບັດໄດ້ຊື່ສ່ຳນີ້ພີ່ນ້ອງ. ເຫຼັກເຮົານີ້ເປັນເຫຼັກເສັ້ນນ້ອຍ ມັນກະເລີຍຈະອ່ອນແດ່. ເຫຼັກນີ້ຊິຍາວກວ່າໄມ້ໜ້ອຍໜຶ່ງ. ດຽວຊິເຜົາໄຟກ່ອນ. ໄມ້ນີ້ຖືວ່າຕາຍຫຼາຍເຕີບເດີພີ່ນ້ອງ. ແຕ່ມັນເຮົາຕັດອອກ ຮູນີ້ປະມານນິ້ວກ້ອຍນັ້ນແຫຼະ ແຕ່ວ່າຮູເຮົາຊິຊີນີ້ລົມນິ້ວຊີ້ ລົມປະມານປາຍນິ້ວຊີ້ ບໍ່ໄດ້ຮັດເຂົ້າມາພີ້ດອກ ປະມານນີ້ແຫຼະ. ມັດໃສ່ອັນນີ້ໃຫ້ມັນຕົງໆນີ້ແຫຼະເນາະ ມັດໃສ່ຕຽງຮາງເຮົາ. ສູດໄປນຳພີ່ນ້ອງເອີຍ. ຈອດແລ້ວຮູໜຶ່ງ. ໂອ້ ດຽວມັດໃໝ່ອີກກ່ອນ. ມີຈັກຂໍ້ ເຮົາກໍສອດຂໍ້ໜຶ່ງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ສອດຂໍ້ໜຶ່ງ ຍັງເຫຼືອແປດຂໍ້ ລວມທັງເບິດເກົ້າຂໍ້. ໂອ້ຍ ເຫຼັກໂພດ ມັນເປັນໄຂ່ງົວ. ສາມເດີບາດ. ດອກທີສາມແຮງຂະໜາດ ແດງເປັນແດງ ມັນບໍ່ຢາກເຂົ້າ ມັນໄປຄາຫຍັງເນາະ. ອອກແລ້ວ. ມັນຍາວເລີຍ ເຫຼັກ ມັນເປັນເຫຼັກເສັ້ນນ້ອຍ ມັນເລີຍບໍ່ຢາກແຂງ. ບໍ່ສອດເລີຍ ສອດເທື່ອລະບາດ. ອັນນີ້ໄມ້ວິກ ມັນເປັນຖ່ານນີ້ ໂຕໃດຖ່ານແກ່ໆ ກາໆ ມັນກະຊິເປັນແດງໄວ. ຂໍ້ນີ້ກະສອດໄປແລ້ວ ຂໍ້ທີໜຶ່ງ ຂໍ້ທີສອງກະສອດ ຂໍ້ທີສາມນີ້ເບິ່ງຄືຊິຍັງ ຍັງ ເພາະວ່າອັນຂໍ້ມັນນີ້ກະ ມັນໜາດີນະ ຂໍ້ມັນໜາ ມັນເລີຍສອດຍາກ ສີສອດຍາກ. ມາ ຮອບນີ້ເປັນຮອບທີສີ່ ແດງເປັນແດງ ແດງຫຼາຍກະເຫຼັກຈົນອອດພີ່ນ້ອງ. ສອດແລ້ວ. ສຽງດັງອີດອີດເລີຍເດ້. ໄດ້ສີ່ເທື່ອລະບາດພີ່ນ້ອງ ຂາດໄປເທື່ອລະປ່ອງນະ ຂາດໄປເທື່ອລະປ່ອງເທື່ອລະຮູ. ແຕ່ວ່າເຮົາເຜົາເທື່ອໜຶ່ງນີ້ ເຮົາຊິໄດ້ສີສອງເທື່ອນີ້ບໍ່ໄດ້ ສີເທື່ອໜຶ່ງກະຂາດໄປປ່ອງໜຶ່ງນະ. ມັນເປັນຮູເປັນຮູໄປເທື່ອລະປ່ອງ ກະບໍ່ໄດ້. ສ່ວນທາງປາຍນີ້ ຮູນ້ອຍແຮງ ບໍ່ຢາກລົມຮອດນິ້ວກ້ອຍພີ່ນ້ອງເອີຍ. ແຕ່ວ່າໄມ້ກໍໜາຢູ່ ຢ້ານແຕ່ມັນແຕກເທົ່ານັ້ນ ບໍ່ໄດ້ຢ້ານຫຍັງ. ຢ້ານເຫຼັກມັນໃຫຍ່ແລ້ວຢ້ານມັນແຕກ. ໄມ້ນີ້ກໍໜາຫຼາຍມິນ ຄວາມໜາຂອງມັນ. ບັດເວລາເຮົາສີແລ້ວແຫຼະ ເຮົາຈຶ່ງຊິມາເອົາຕາມັນອອກອັນນີ້ ເພາະວ່າເຮົາອອກຕອນນັ້ນນະ ມັນແຕກພີ່ນ້ອງ. ເຮົາຖາກຕາມັນອອກເບິດ ແລ້ວເຮົາເຮັດໃຫ້ມັນລະອຽດ ແລ້ວເຮົາໄປສີແລ້ວມັນແຕກນະ ມັນແຕກແຖວນີ້ແຫຼະ ມັນແຫ້ງໄປເບິດ ແລ້ວມັນເລີຍຢາກຜິວ. ສີແລ້ວກໍຊິຊັນໄວ້ອີກນະ ຊິເບັດເບິ່ງຕື່ມອີກ. ຊັນໄວ້ ຖ້າເຮົາເອົາໄປປະໄວ້ໃນນີ້ ມັນຈະກົງ ເຫັນບໍ່ ຄືລຳກ່ອນ ຜູກລຳກ່ອນ ມັນກົງ. ແຕກແລ້ວທຸກຄົນເອີຍ ຄວັນກຸ້ມໆ ພຸ້ນ ເປັນນຳຫຍັງອີກ? ບໍ່ຢາກໃຫ້ແຕກກໍແຕກ. ບໍ່ໄດ້ແລ້ວ ຊິໄປຕໍ່ໄດ້ບໍ່? ແຕກ ມັນແຕກບ່ອນນີ້ ຮູມັນຫັກໂພດບໍ່ວະ? ເຫຼັກສີ່ເຮົາກະແດງຢູ່ເດ້. ໂອ້ ແຕກປອກໂລດ. ໃກ້ຊິແລ້ວແລ້ວເດ້ນີ້ນະ ຍັງເຫຼືອສາມຮູນີ້. ແຕກ ມັນມາແຕກບ່ອນນີ້ ນີ້ ປ່ອງນີ້ ຍັງເຫຼືອສ່ຳນີ້. ເປັນໄດວະ? ອ້າວ ຝົນກໍມາແລ້ວບາດນີ້. ໂອ້ ເຮັດສີໄປໃຫ້ມັນສຸດເລີຍພີ່ນ້ອງ ແລ້ວຈຶ່ງຊິເອົາຂີ້ສູດມາຕັນໄວ້ ມັນມີຂີ້ສູດຢູ່. ສີໄປໃຫ້ມັນສຸດເລີຍ. ສີຍັງບໍ່ທັນແລ້ວ ຝົນມາແລ້ວພີ່ນ້ອງ. ໂອ້ ແຕກຊ້ຳພີ່ນ້ອງ. ໂອ້ ເບິດອາລົມເລີຍເຮົາ. ແຕ່ວ່າເຮົາຊິບໍ່ຖິ້ມດອກ ເຮົາກໍເທີນ ເຮົາຖ່ວງຊິໄດ້ນະ. ແຕກປະມານຫວ່າງນິ້ວປາຍນີ້ແຫຼະ ນິ້ວສອງນິ້ວນີ້ແຫຼະ. ເຮົາຊິຫາແນວມາອຸດຮູມັນໄວ້. ເຮົາມີຢູ່ວິທີ ເຮົາມີວິທີເຮັດຢູ່. ເຂົ້ານະແມ່ ຍັງໄລ່ຕີກັນຢູ່ເດ້ພຸ້ນ ບໍ່ໄດ້ປົກໄວ້ເລີຍໃຜກະ. ຝົນມາແຮງຂະໜາດພີ່ນ້ອງມື້ນີ້. ໂອ້ ສຸດຍອດ ເລື່ອງແຮງ. 2-3 ໂມງແລ້ວພີ່ນ້ອງ. ໄກ່ຕອກນີ້ຍັງບໍ່ເຂົ້າຢູ່ບໍ່? ໂອ້ຍ ວ່າຊິຕໍ່ນົກ ບໍ່ໄດ້ຕໍ່ອີກແລ້ວມື້ນີ້. ມັນອັນນັ້ນນະພີ່ນ້ອງ ມັນແໜ້ນໆໜ້ອຍໜຶ່ງ ເຮົາເລີຍຖັງເຂົ້າໄປເລີຍນະ. ເຮົາຄິດວ່າມັນຊິບໍ່ແຕກນະ ຍັງແຕກຢູ່. ແຕ່ກໍບໍ່ເປັນຫຍັງ ເສຍດາຍຢູ່ ແຕ່ກໍຊິບໍ່ຖິ້ມນະ. ເພື່ອຊິໄດ້ລຳໜຶ່ງບໍ່ແມ່ນງ່າຍ ສີນີ້ກໍໄດ້ ບັ້ງໜຶ່ງ ປຸໜຶ່ງ. ໂອ້ ຂະໜາດຝົນຕົກແຮງໆ ຍັງບໍ່ມອດພີ່ນ້ອງ ໄຜ່ນະ ມັນເປັນໄຜ່ໄມ້ແກ່ນນະ ເທິງລົມມາອີກ. ຮະ ສຽບໄວ້ຢູ່ຫັ້ນແຫຼະ. ຄວາຍກະເລັມຫຍ້າດີເດ້. ຜຸລຳເກົ່າເຮົາອັນນີ້ ມັນບໍ່ໄດ້ແຕກຜຸລຳນີ້ນະ ແຕ່ວ່າມັນຄົດໆແດ່ ເຮົາເລີຍຢາກສີໃໝ່ ແມ່ນບໍ່? ເຮົາເອົາມາປະໄວ້ໃນນີ້ແລ້ວມັນຈະຄົດ. ໝຸດຕາໂປນີ້ມັກເຂົ້າມາຢູ່ໃນນີ້ເລີຍເດ້ນີ້. ມັນຄົດ ເຫັນບໍ່? ບໍ່ຊື່ພີ່ນ້ອງ. ມັນຄົດອັນນີ້ແຫຼະນີ້. ໂອ້ ມື້ນີ້ບໍ່ມີມົດ. ເດ້ ມັນຄົດລົງມາແນວນີ້. ດຽວຈັກໜ້ອຍຊິເອົາໄປເບັດອີກ. ລູກກໍຍັງບໍ່ຫຼາຍດອກ ລູກມັນຫັ້ນເດ. ຊິເອົາລູກໂຕນີ້ແຫຼະໄປລອງວ່າເຮັດມັນສີແລ້ວວ່າມັນຊິບໍ່ແຕກ. ມັນແຕກສ່ຳນິ້ວເຮົານະ. ມາ ລອບສຸດທ້າຍເນາະ. ບ່ອນບໍ່ເປັນຕາແຕກກະແຕກ ບ່ອນເປັນຕາຊິແຕກກະບໍ່ແຕກ. ລອງຮູເດີບາດ. ທີ່ຮຽບຮ້ອຍພີ່ນ້ອງ. ເສຍດາຍແຕ່ແຕກ ແຕກນີ້ ພໍແລ້ວເຮົາຈຶ່ງແປງ. ດຽວເຮົາຊິມາລອງລູກເກົ່ານີ້ໃຫ້ມັນເບິ່ງ ໃຫ້ເບິ່ງນະ ມັນຊິຢູ່ບໍ່ ຫຼືວ່າມັນຊິຄາ. ຍິງໄປຖືກສົ່ງແລ້ວ ເບິ່ງ ແຮງມັນນີ້ ເຮົາຢ້ານແຕ່ຕົກບ່ອນມັນຮົ່ວນີ້ແຫຼະ ບ່ອນມັນແຕກນີ້ແຫຼະ. ໂອ້ ສຽບເລີຍພີ່ນ້ອງ. ໂອ້ ຂະໜາດມັນແຕກອັນນີ້ນະ ຄັນມັນບໍ່ແຕກນີ້ແຮງໄກກວ່ານີ້. ຟ້າກໍຮ້ອງຮືໆ ຢ້ານຟ້າກໍພໍແຮງ. ໂອ້ ແຮງຢູ່ພີ່ນ້ອງ ແຮງຢູ່. ສຽບໄມ້ອັນນີ້ເສີຍ ໄມ້ຕາຍເດ້ນີ້ ຂະໜາດໄມ້ຕາຍມັນຍັງເຂົ້ານະ. ໂອ້ ຖືວ່າໄດ້ເລື່ອງຢູ່ພີ່ນ້ອງ. ເສຍດາຍແຕ່ແຕກອັນນີ້ແຫຼະ. ໂອ້ ເສຍດາຍ ເຮົາຍັງຊິໄປເບັດອີກຢູ່ພີ່ນ້ອງ. ມັນຍັງບໍ່ຢາກທ່ຽງປານໃດນີ້ ເຮົາຊີໄປແລ້ວມັນບໍ່ຢາກທ່ຽງ. ດຽວເຮົາຖາກຕານີ້ອອກ ເຮົາຊິໄປເບັດຕໍ່ອີກ ໃຫ້ມັນທ່ຽງໂລດ. ເຫັນບໍ່ນີ້ ມັນຈະຄົດໆໜ້ອຍໜຶ່ງນີ້ ແຕກບ່ອນນີ້ແຫຼະນີ້ ແຕ່ກໍບໍ່ເປັນຫຍັງ ດຽວຊິໄປເບັດເອົາພີ່ນ້ອງ. ເບົາຂຶ້ນຫຼາຍເຕີບບັດນີ້. ດຽວເຮົາຊິເຊາະຕາມັນອອກກ່ອນພີ່ນ້ອງ ແຖວນີ້ ເຮົາຈຶ່ງຮອດມື້ຍິງ ເຮົາຈຶ່ງຊິໄປຍິງໃຫ້ເບິ່ງ. ເຮົາລອງໃຫ້ເບິ່ງ ຖືວ່າແຮງເຕີບຢູ່ ຍັງແຮງຢູ່ ແຕ່ວ່າບ່ອນນີ້ກໍຊິຫາມັນຍັງມາອັນນັ້ນຢູ່ ບ່ອນອັນນີ້ນະ ຢູ່ໃນ ຢູ່ຫວ່າງ ລະຫວ່າງຢູ່ 3 ແມັດເນາະ ຫຼືວ່າ 2 ແມັດນີ້ແຫຼະ. ເຮົາຕັດອອກຕອນຕະກີ້ນະ 3 ແມັດ ກໍເຮົາຕັດອອກຂາໜ້ອຍໜຶ່ງ ພໍດີເປັນ 2 ແມັດ ຊິເຂົ້າ 3 ແມັດນີ້ແຫຼະ. ຍັງອີກປະມານ 2-3 ມິນນີ້ແຫຼະ ເຂົ້າ 3 ແມັດ. ຖືວ່າຜ່ານພົ້ນໄປດ້ວຍດີ ແຕ່ກໍບໍ່ຢາກດີປານໃດ ມັນແຕກ. ໂອ້ຍ ເອົາມາ ກະຊິເອົາບໍ່ຖິ້ມດອກພີ່ນ້ອງ ເຜື່ອມັນຊິໄດ້ລຳໜຶ່ງນີ້ກໍບໍ່ແມ່ນງ່າຍເດ້ນີ້. ເອົາໄປແລ້ວເຮົາກໍຊິຕັ້ງໄວ້ໃນນີ້ແຫຼະ ຊິບໍ່ເອົາປະໄວ້ໃນນີ້ ເອົາມາໄວ້ຢູ່ເຮືອນ. ສຳລັບຄລິບນີ້ເອົາໄວ້ສ່ຳນີ້ພີ່ນ້ອງ ດຽວພົບກັນຄລິບໜ້າ ໂອກາດໜ້າພົບພໍ້ກັນໃໝ່. ມຸກຂອບໃຈພີ່ນ້ອງທີ່ເຂົ້າມາຕິດຕາມ ຮັກສາໄວ້ພີ່ນ້ອງ. ອັນຂອງແບບບູຮານບູຮານນີ້ເຮົາລະມັກເດ້ ແມ່ນເວົ້າເດ້ ເຮົາລະມັກນະ ມັນແນວຫາກິນແບບບູຮານ. ບາຍບາຍ ດຽວພົບກັນຄລິບໜ້າ ສະຫວັດດີຄັບ. ແຕ່ງໃຫ້ມັນທ່ຽງໆກ່ອນ.